ສະບາຍດີຕຸກຕາເດີ, ມື້ນີ້ຊິມາເວົ້າເຖິງເລື່ອງຂອງການທີ່ວ່າຄົນລາວເນາະ ໄວລຸ້ນລາວເຂົາເຈົ້າແຕ່ງງານກັນໄວແທ້ເນາະ. ເປັນຄຳຖາມທີ່ທາງຝັ່ງໄທເນາະ ເພິ່ນຄອມເມັນມາຫຼາຍໆ, ເພິ່ນຖາມວ່າ ນ້ອງຕຸກຕາຄັບ ຢູ່ທາງຊົນນະບົດນີ້ນະ ຕອນອາຍຸຈັກປີເນາະ ເຂົາເຈົ້າພາກັນແຕ່ງງານ? ຄືຮູ້ສຶກວ່າເດັກນ້ອຍໆເນາະ ແບບເດັກນ້ອຍກຳລັງໃຫຍ່ເປັນບ່າວເປັນສາວ ເຂົາເຈົ້າຄືພາກັນສ້າງຄອບຄົວໄວແທ້? ດ້ວຍຄວາມທີ່ວ່າເຮົາຢູ່ໃນຊົນນະບົດເນາະ ເລື່ອງແບບນີ້ກໍເປັນເລື່ອງປົກກະຕິຢູ່ທາງບ້ານເຮົາຢູ່ແລ້ວ, ແຕ່ວ່າມື້ນີ້ກໍເລີຍຢາກທີ່ຈະອອກມາຕອບແດ່ຈັກໜ້ອຍເນາະ. ເຫັນ FC ເພິ່ນຖາມເຂົ້າມາໃນໄລຟ໌ສົດ. ຢູ່ຊົນນະບົດບ້ານເຮົາເນາະ ເດັກນ້ອຍ ຫຼືວ່າຫຍັງ ເພິ່ນຈະແຕ່ງງານໄວເດ້ທຸກຄົນ. ເດັກນ້ອຍ ຫຼືວ່າຊ່ວງອາຍຸທີ່ແບບຄົນກຳລັງນິຍົມແຕ່ງດອງ ເຮັດງານແຕ່ງກັນ ກະຈະປະມານ 17 18 19 20 ປີເນາະ. ຊ່ວງອາຍຸສ່ຳນີ້ເປັນຊ່ວງເວລາທີ່ໄວລຸ້ນເຂົາເຈົ້າກຳລັງແຕ່ງງານ ສ້າງຄອບຄົວກັນ ແລ້ວກະຫຼັງຈາກທີ່ແຕ່ງງານກະຈະພາກັນເອົາລູກເນາະ. ສ່ວນຫຼາຍຄົນລາວນີ້ເພິ່ນແຕ່ງງານປຶບເນາະ ສ່ວນຫຼາຍເພິ່ນກະຈະຟ້າວເອົາລູກ ແບບເອົາໄວ້ກິນແຮງຫັ້ນນະ. ແຕ່ວ່າກະບໍ່ແມ່ນສະເພາະທຸກຄົນເດີທີ່ຈະແຕ່ງງານໄວ ແລ້ວແຕ່ບາງຄົນເນາະ. ບາງຄົນນີ້ອາຍຸ 30 40 ປີກະຍັງບໍ່ທັນໄດ້ແຕ່ງງານກະມີຄືກັນ, ແຕ່ວ່າສ່ວນຫຼາຍເນາະ ປະມານ 70-80 ເປີເຊັນເນາະ ເຂົາເຈົ້າກະຈະແຕ່ງງານໄວ. ບາງຄົນກະຄອມເມັນເວົ້າວ່າ ອູ້ ຄົນລາວນີ້ເພິ່ນເອົາລູກຫຼາຍເນາະ. ກະແລ້ວແຕ່ບາງຄົນຄືກັນເນາະ, ແຕ່ວ່າບາງຊົນເຜົ່ານີ້ເພິ່ນຈະເອົາລູກຫຼາຍ ປະມານສາມ ສີ່ ຫ້າຄົນພຸ້ນແຫຼະເນາະ. ບາງຄົນກະເອົາຕົ້ນປີ ຫົວປີ ທ້າຍປີເລີຍ. ຖ້າຫາກວ່າຜູ້ໃດທີ່ໄປເຮັດວຽກຢູ່ໃນຕົວເມືອງ ຫຼືວ່າໄປຮຽນຕໍ່ເນາະ ກະຊິບໍ່ຄ່ອຍໄດ້ເອົາຜົວເອົາເມຍໄວ, ແຕ່ວ່າແມ່ນຜູ້ໃດທີ່ໃຊ້ຊີວິດຢູ່ບ້ານຫັ້ນນະ ສ່ວນຫຼາຍເພິ່ນກະຈະເອົາຜົວເອົາເມຍໄວ ແຕ່ງດອງ ເອົາອີ່ຫຍັງ ແລ້ວກະແຕ່ງດອງແຕ່ງງານກັນແລ້ວ ແລ້ວກະມາຢູ່ເຮືອນນຳພໍ່ນຳແມ່ ມາເຮັດວຽກຊ່ວຍພໍ່ກັບແມ່. ແຕ່ກະເຫັນ FC ຄົນໄທເພິ່ນກະບອກວ່າ ຢູ່ແຖວເຂດຊົນນະບົດຂອງເມືອງໄທກະຄ້າຍໆຄືກັບບ້ານເຮົາເລີຍເນາະ. ອັນນີ້ກະຫາຮູ້ຄືກັນວ່າ ເຂດທາງຊົນນະບົດທາງຝັ່ງໄທກະໄວລຸ້ນເຂົາເຈົ້າກະແຕ່ງງານໄວຄືກັນ. ຄວາມຈິງມັນກະບໍ່ແມ່ນເລື່ອງແປກ ແລະມັນກະບໍ່ແມ່ນເລື່ອງທີ່ຜິດເດີທຸກຄົນ. ສຳລັບນ້ອງຕຸກຕາແລ້ວ ເຮົາຄິດວ່າມັນເປັນເລື່ອງປົກກະຕິແຮງເນາະ, ເພາະວ່າທຸກຄົນມັນມີທາງເລືອກຂອງໃຜຂອງມັນຢູ່ແລ້ວຫັ້ນນະ. ແຕ່ບໍ່ວ່າເຮົາຈະເລືອກທາງແບບໃດໃຫ້ກັບຊີວິດຂອງຕົວເອງເນາະ, ເຮົາກະຕ້ອງແບບ ສຸດທ້າຍບໍ່ວ່າຊິເກີດຫຍັງຂຶ້ນ ແຕ່ງງານແລ້ວປະຮ້າງຢ່າຮ້າງກັນ ມັນກະເປັນເລື່ອງປົກກະຕິ ແລະເປັນເລື່ອງທຳມະຊາດຂອງຊີວິດ. ຢູ່ປະເທດລາວນີ້ມີຫຼາຍຊົນເຜົ່າເດີ, ການທີ່ວ່າບາງຄົນອາດຈະເຫັນວ່າການແຕ່ງງານໃນ ສປປ ລາວ ແຕ່ລະໝ່ອງແຕ່ລະທີ່ແຕກຕ່າງກັນອອກໄປ, ຍ້ອນວ່າທຸກຄົນ ຫຼືວ່າບາງຄົນອາດຈະເຫັນບາງຊົນເຜົ່າເນາະ, ແຕ່ລະຊົນເຜົ່າຈະມີການແຕ່ງງານທີ່ບໍ່ຄືກັນ, ເພາະວ່າແຕ່ລະຊົນເຜົ່ານັ້ນຈະນັບຖືສາສະໜາທີ່ບໍ່ຄືກັນ. ແຕ່ດ້ວຍຄວາມທີ່ວ່າສາສະໜາເຮົາທີ່ເຮົານັບຖືນີ້ຈະເປັນສາສະໜາພຸດ ແລະການແຕ່ງດອງແຕ່ງງານກະມີສ່ວນພິທີທີ່ຄ້າຍກັບທາງຝັ່ງໄທ, ທາງອີສານທາງຝັ່ງໄທ, ບໍ່ວ່າຈະເປັນພາສາການປາກເວົ້າກະເຊັ່ນດຽວກັນ. ແລະອີກຢ່າງໜຶ່ງກະຄື FC ເພິ່ນຖາມວ່າ ໃນແຂວງ ສປປ ລາວ ແຕ່ລະແຂວງເວົ້າຄືກັນບໍ່? ຢາກຊິບອກເລີຍວ່າໃນ ສປປ ລາວ ຂອງເຮົານັ້ນມີຫຼາກຫຼາຍຊົນເຜົ່າເນາະ, ແຕ່ລະຊົນເຜົ່າກໍຈະມີພາສາທີ່ເວົ້າແຕກຕ່າງກັນອອກໄປ. ບາງຊົນເຜົ່າຈະມີພາສາຂຽນ ແລະບາງຊົນເຜົ່າຈະບໍ່ມີພາສາຂຽນ. ແຕ່ລະແຂວງໃນ ສປປ ລາວ ເນາະ, ການເວົ້າພາສາລາວນີ້ກໍເວົ້າຄືກັນນີ້ແຫຼະ, ແຕ່ວ່າຈະອອກຄົນລະສຳນຽງ ຄ້າຍໆຄືກັບຝັ່ງໄທເລີຍເນາະ. ບໍ່ວ່າຈະເປັນທາງຈັງຫວັດເລີຍບໍ, ຈັງຫວັດອຸບົນບໍ, ພາກເໜືອ, ພາກກາງ, ພາກໃຕ້ຂອງໄທເນາະ, ການເວົ້າຄຳເວົ້າຄຳຈາເນາະ, ແຕ່ລະສຳນຽງກໍຈະແຕກຕ່າງກັນອອກໄປ. ຢູ່ຝັ່ງລາວກໍຄືກັນເນາະ. ຜູ້ໃດທີ່ໄດ້ເບິ່ງຄລິບນີ້ ທຸກຄົນຈະໄດ້ເຫັນຕັ້ງແຕ່ເລີ່ມກັບລາວຈົນຮອດມື້ກັບໄທເລີຍແຫຼະເນາະ. ເປັນຄລິບວິດີໂອທີ່ໄດ້ຖ່າຍໃນຊ່ວງຊີວິດທີ່ກັບລາວ ແລະທຸກຄົນຈະໄດ້ເຫັນວ່າຕອນທີ່ເຮົາຢູ່ບ້ານ ເຮົາບໍ່ໄດ້ໄປຫຼິ້ນ, ບໍ່ໄດ້ໄປທ່ຽວ, ບໍ່ໄດ້ໄປໃສ, ມີແຕ່ຕື່ນເຊົ້າມາເນາະ ແລ້ວກໍມາເຮັດວຽກເຮັດໄຮ່ເຮັດນາເຮັດສວນ, ຖ່າຍຄົງຖ່າຍຄລິບວິດີໂອໃຫ້ທຸກຄົນເບິ່ງ. ຮູ້ສຶກດີໃຈເນາະ ເວລາທີ່ທຸກຄົນເຂົ້າມາເບິ່ງຄລິບແລ້ວບອກວ່າ ເຫັນວິຖີຊີວິດບ້ານນ້ອງຕຸກຕາແລ້ວ ຄິດຮອດຕອນສະໄໝຍັງເປັນເດັກນ້ອຍ. ກໍບໍ່ຄິດວ່າຄົນໄທເພິ່ນຈະມັກຄລິບແບບນີ້ເນາະ. ເພິ່ນບອກວ່າເປັນວິຖີຊີວິດທີ່ບາງຢ່າງເຮົາກໍບໍ່ເຄີຍເຫັນເນາະ, ຄົນໄທເພິ່ນກໍບໍ່ມີ, ບໍ່ເຄີຍເຫັນ. ພໍມາເຫັນອີກວິຖີຊີວິດໜຶ່ງໃນ ສປປ ລາວ ກໍເຮັດໃຫ້ຮູ້ສຶກວ່າຄິດຮອດສະໄໝແຕ່ກ່ອນແຕ່ກີ້. ຖ້າຜູ້ໃດທີ່ມັກກໍຢ່າລືມກົດໄລກົດແຊເປັນກຳລັງໃຈໃຫ້ນ້ອງຕຸກຕາແດ່ເດີ. ຜູ້ໃດທີ່ມາແວະມາທ່ຽວລາວກໍຢາກໃຫ້ທຸກຄົນເບິ່ງ, ຢາກໃຫ້ທຸກຄົນເຫັນເນາະວ່າ ອັນນີ້ເດີຈະເປັນວິຖີຊີວິດຢູ່ບ້ານເຮົາ. ແລະໃນຊ່ວງເວລາທີ່ກັບລາວຫັ້ນນະທຸກຄົນເນາະ, ບາງຄົນກໍຖາມວ່າ ຄືບໍ່ເຫັນໄປທ່ຽວຫາໝູ່ແດ່? ໝູ່ຄູ່ເຮົາສ່ວນຫຼາຍແຕ່ງງານເບິດແລ້ວເນາະ, ແຕ່ງງານແລ້ວກະມີລູກ, ມີແຕ່ສອງສາມຄົນໜຶ່ງທີ່ຍັງບໍ່ແຕ່ງງານ. ກະສ່ວນຫຼາຍຄົນທີ່ໄປຮຽນຕໍ່ ເຂົາເຈົ້າກໍແບບໝັ້ນກັບຜູ້ບ່າວ ແລ້ວກະໄປຮຽນຕໍ່, ຮຽນຈົບແລ້ວ ແລ້ວກະມາແຕ່ງ. ສ່ວນຫຼາຍເຂົາເຈົ້າຈະໃຊ້ວິທີນີ້ກັນເນາະ, ສຳລັບຄົນທີ່ເຂົາເຈົ້າມີຄູ່ໝັ້ນແລ້ວ ແລ້ວກະໄປຮຽນຕໍ່ຊີ້ນະ, ເຂົາເຈົ້າກໍຈະໝັ້ນ ແລ້ວກະໄປຮຽນຕໍ່, ກັບມາ ແລ້ວກະມາຈັດງານແຕ່ງ. ຢູ່ນຳກັນ ມີລູກມີຫຼານ ກໍບໍ່ຄ່ອຍໄດ້ໄປຫຼິ້ນກັບໃຜແດ່ ເປັນຄົນທີ່ບໍ່ມັກເລາະ ບໍ່ມັກຫຼິ້ນ ບໍ່ມັກທ່ຽວທຸກຄົນ. ກັບມາບ້ານນີ້ກິນເຂົ້າດີຕົງເວລາຂະໜາດໃດ ແມ່ລ້ຽງດີຂະໜາດ. ເວລາທີ່ກັບບ້ານເທົ່າໃດນີ້ຈະອວບຕະຫຼອດທຸກຄົນ ນ້ຳໜັກຈະຂຶ້ນໜ້ອຍໜຶ່ງ ເພາະວ່າແມ່ເພິ່ນລ້ຽງດີເນາະ ແມ່ເພິ່ນລ້ຽງກິນເຂົ້າເປັນເວລາ ຕອນເຊົ້າກິນເຂົ້າ 7 ໂມງ ຕອນທ່ຽງກິນເຂົ້າ 12 ໂມງ ຕອນແລງກິນເຂົ້າ 6 ໂມງ. ແລະອາຊີບຫຼັກໆຂອງຄອບຄົວເຮົາກໍຄືການກຣີດຢາງພາລາເນາະ. ແຕ່ກ່ອນນີ້ຄົນລາວເຂົາເຈົ້າຈະນິຍົມໃນການລ້ຽງສັດຂາຍ ກໍຄືລ້ຽງງົວ ລ້ຽງຄວາຍ ລ້ຽງແບ້ ລ້ຽງເປັດ ລ້ຽງໄກ່ ແລ້ວກໍປູກຝັງຂາຍນຳພ້ອມເນາະ. ແຕ່ວ່າພໍມາຮອດ ນະ ປັດຈຸບັນນີ້ ຄົນລາວເລີ່ມສົນໃຈມາປູກຢາງພາລາຫຼາຍ ເພາະວ່າດຽວນີ້ລາຄາຢາງພາລາຄ່ອນຂ້າງທີ່ຈະແພງ ແລ້ວກະຂຶ້ນເລື້ອຍໆເນາະ. ແຕ່ວ່າສິນຄ້າໃນລາວ ຫຼືວ່າຄ່າຄອງຊີບໃນລາວຕອນນີ້ກໍຖືວ່າແພງເຊັ່ນດຽວກັນທຸກຄົນເອີຍ. ບໍ່ວ່າຈະເຮົາໄປຊື້ຂອງອີ່ຫຍັງດຽວນີ້ ເງິນ 2-3 ແສນນີ້ກໍບໍ່ພໍຊື້ເນາະ ຕ້ອງປະມານ 5-6 ແສນພຸ້ນ ຈັ່ງຊິພໍຢູ່ພໍກິນແດ່. FC ທາງຝັ່ງໄທກໍຖາມຫຼາຍເນາະວ່າ ອຸ້ຍ ເອົາເງິນບາດມາໃຊ້ໃນລາວ ຮູ້ສຶກວ່າຄຸ້ມໃດ ເອົາ 1,000 ບາດມາແລກໄດ້ຕັ້ງວ່າ 6 ແສນ 7 ແສນກີບພຸ້ນນະ ຄືວ່າໄດ້ຫຼາຍແທ້. ພໍເອົາມາຊື້ຈ່າຍ ຄືວ່າໄດ້ຊື້ເຄື່ອງໄດ້ໜ້ອຍດຽວ. ແມ່ນທຸກຄົນ ຄ່າຄອງຊີບຢູ່ລາວນີ້ຄ່ອນຂ້າງທີ່ຈະແພງແດ່ເນາະ ແຕ່ວ່າເງິນບາດນີ້ກໍສາມາດເອົາມາໃຊ້ຢູ່ລາວໄດ້ຄືກັນເນາະ ແຕ່ວ່າບາງຊົນນະບົດນີ້ຈະຕ້ອງໄດ້ໄປແລກກ່ອນຊີ້ນະ ແລ້ວກໍເອົາມາຊື້ຂອງຢູ່ລາວໄດ້. ແຕ່ຄົນລາວນີ້ຈະມັກກິນເບຍເກັ່ງເດີ ຍອມຮັບເລີຍວ່າຄົນລາວນີ້ກິນເບຍເກັ່ງເນາະ. ມື້ໃດວ່າງໆຂອງຄົນລາວ ມື້ໃດທີ່ບໍ່ມີວຽກຊີ້ນະ ໝູ່ຄູ່ຄົນລາວເຂົາເຈົ້າກໍຈະນັດກັນ ແລ້ວກໍພາກັນໄປປິກນິກເນາະ ຊື້ເປັດຊື້ໄກ່ມາເຮັດແນວຢູ່ແນວກິນ ຕຳບັກຫຸ່ງ ດື່ມເບຍ ຟັງເພງ ຢູ່ທ່າມກາງບັນຍາກາດແບບນີ້ເນາະ. ຕອນກັບໄປລາວກໍເພິ່ນກໍໄດ້ພາກັນຊວນມາທ່ຽວບັນຍາກາດເນາະ ພາກັນມາກິນເບຍ ກິນປີ້ງເປັດ ກິນຕຳບັກຫຸ່ງ ກິນເລືອດແປງ ກິນເບຍ ຟັງເພງມ່ວນໆ ແລະອີກຢ່າງຄົນລາວເພິ່ນຈະນິຍົມຟັງເພງໄທເນາະ. FC ເວົ້າວ່າ ປາດ ຄົນລາວນີ້ບໍ່ຄິດວ່າຊິມັກຟັງເພງໄທປານນີ້. ໂອ້ຍ ທຸກຄົນເອີຍ ບໍ່ວ່າຈະເປັນເທດສະການໃດເນາະ ຄົນລາວນີ້ຈະມັກຟັງເພງໄທເດີ. ຄົນໄທ ຫຼືວ່າໃຜທີ່ມາລາວນີ້ກໍບອກວ່າ ອຸ້ຍ ມັກບັນຍາກາດຢູ່ລາວຄັບ ເພິ່ນວ່າ ບັນຍາກາດຢູ່ລາວນີ້ດີຄັກ ທຳມະຊາດອີ່ຫຼີ. ເຫັນຄົນໄທຫຼາຍໆຄົນເອົາລົດໃຫຍ່ ຂັບລົດມາຈາກຝັ່ງໄທມາທ່ຽວຢູ່ລາວເລີຍ ກະຖືວ່າເກັ່ງໃດ໋. ຍອມຮັບວ່າຄົນໄທທີ່ຂັບລົດມາທ່ຽວເອງໃນ ສປປ ລາວ ນີ້ຖືວ່າເກັ່ງເນາະ ເພາະວ່າທາງຢູ່ລາວມັນຍາກທຸກຄົນເນາະ. ເຮົາຊິຍ້ອງວ່າເກັ່ງຍ້ອນຫຍັງຮູ້ບໍ່? ທາງຢູ່ລາວມັນຍາກ ອີກຢ່າງກໍຂັບຄົນລະຝັ່ງຄົນລະເລນ. ລາວນີ້ຂັບທາງຝັ່ງຂວາເດ້ ແຕ່ວ່າໄທນີ້ຂັບທາງຝັ່ງຊ້າຍ. ກໍຍອມຮັບວ່າຄົນໄທເອົາລົດມາຂ້າມມາທ່ຽວລາວນີ້ຖືວ່າເກັ່ງ. ອີກຢ່າງເສັ້ນທາງໃນໄຊສົມບູນນີ້ຄ່ອນຂ້າງທີ່ຈະຄົດຄ້ຽວຫຼາຍເນາະ ແບບຂີ່ຂຶ້ນພູຕາມພູເຂົາພຸ້ນນະ. ເຫັນຄົນໄທເພິ່ນຂັບມານີ້ ປາດ ນັບຖືນ້ຳໃຈວ່າມີຄວາມຕັ້ງໃຈຢາກມາອີ່ຫຼີ ແລ້ວກະຮູ້ສຶກວ່າມີຄວາມເກັ່ງພໍໂຕເລີຍແຫຼະ. ໃນການເຮັດໄຮ່ເຮັດນາຢູ່ບ້ານເຮົາກະຈະເຮັດປີໜຶ່ງປີລະເທື່ອເນາະ ແລ້ວກະການທີ່ຄົນລາວເຂົາເຈົ້າຈະເຮັດໄຮ່ອີ່ຫຍັງກໍຕາມແຕ່ເນາະ ແມ່ກໍຈະມັກໃຊ້ໃຫ້ມາປູກໝາກຖົ່ວບໍ ໝາກບວບບໍ ໝາກອຶບໍເນາະ ຊີ້ເນາະ. ມື້ນີ້ກໍເອົາຕົ້ນໝາກເຂືອແດ່ ປູກໝາກຖົ່ວແດ່ເນາະ. ກະອັນນີ້ຈະມາປູກຢູ່ສວນຂອງດິນແມ່ປ້າຈັນ. ເປັນແນວນີ້ແຫຼະທຸກຄົນ ຊີວິດຢູ່ບ້ານນອກເຮົາເນາະ ບ້ານນອກຄອກນາ ມີອີ່ຫຍັງເຮັດໄດ້ກໍເຮັດໄປເນາະ. ໃຜທີ່ຂະຫຍັນນີ້ຖືວ່າບໍ່ອົດກິນໃດ໋. ໃຜທີ່ຂະຫຍັນນີ້ມີເງິນຍ້ອນເອົາໄປຫາເກັບຜັກຫັກໜໍ່ໄມ້ໄປຂາຍກໍໄດ້ເງິນ. ຄວາມຂະຫຍັນນີ້ມັນກໍເຮັດໃຫ້ເຮົາເມື່ອຍ ແຕ່ວ່າມັນກໍເຮັດໃຫ້ເຮົາມີຢູ່ມີກິນເນາະ. ຖ້າເຮົາຂີ້ຄ້ານກໍບໍ່ມີຢູ່ບໍ່ມີກິນ. ຝາກທຸກຄົນຕິດຕາມ EP ຕໍ່ໄປແດ່ເນາະ. ດຽວ EP ຕໍ່ໄປນີ້ ດຽວນ້ອງຕຸກຕາຈະມາເລົ່າກ່ຽວກັບການຊື້ທີ່ດິນໃນ ສປປ ລາວ ເນາະ ວ່າທີ່ດິນຢູ່ລາວແພງບໍ່ເນາະ ມີຄວາມຍາວຄວາມກວ້າງເທົ່າໃດ ລາຄາເທົ່າໃດເນາະ. ດຽວມື້ນີ້ຊິມາແນະນຳສຳລັບຄົນທີ່ຢາກຈະຊື້ທີ່ດິນໃນ ສປປ ລາວ ຫຼືວ່າມີແຟນເປັນຄົນລາວຢູ່ແລ້ວ ລະຢາກໄດ້ທີ່ດິນຢູ່ລາວ. ດຽວ EP ຕໍ່ໄປຈະມາເລົ່າລາຍລະອຽດໃຫ້ຟັງ ເພື່ອວ່າຫຼາຍໆຄົນຈະມາຊື້ຢູ່ລາວ ອາດຈະມາຊື້ຢູ່ໃກ້ໆດິນເຮົາກໍໄດ້ ເພື່ອທຸກຄົນຢາກທີ່ຈະມາຢູ່ຊົນນະບົດແບບນີ້ເນາະ. ດຽວນີ້ເສັ້ນທາງເຂົ້າບ້ານລາດຢາງແລ້ວ ກໍຮູ້ສຶກວ່າການເດີນທາງສະດວກສະບາຍຫຼາຍຂຶ້ນ. ສະໄໝແຕ່ກ່ອນນີ້ ໂອ້ຍ ເດີນທາງລຳບາກ ເພາະວ່າເປັນດິນແດງ ແລ້ວກະເວລາທີ່ໄປຮຽນເທື່ອໃດກະ ໂອ້ຍ ເສື້ອແດງເບິດ. ຕອນນີ້ກໍຖືວ່າສະດວກສະບາຍ ແລ້ວກະຮູ້ສຶກວ່າບ້ານເຮົານີ້ກໍພັດທະນາໄປໄດ້ຫຼາຍຂຶ້ນແລ້ວ.